ສະບາຍດີ ຢູ່ກັບຂ້າພະເຈົ້າ ສັນໄຊ ແລະກະຊ່ອງ ຊັມແບັກ. ມື້ນີ້ພວກເຮົາຈະໄປແຖວທາງທ່າງ່ອນເນາະ ໄດ້ຍິນຂ່າວວ່າແຖວນັ້ນມັນມີນ້ຳຖ້ວມ ເປັນຈັ່ງໃດນັ້ນ ດຽວຂ້າພະເຈົ້າຈະພາໄປເບິ່ງເນາະ ໄປກັນເລີຍເນາະ. ທາງນີ້ຈະເປັນທາງທີ່ລົດຜ່ານເຂົ້າໄປໃນທາງທ່າງ່ອນເນາະ ແລ້ວນີ້ກໍຈະເປັນທາງທີ່ອອກມາເນາະ ດຽວຊິຍ່າງເຂົ້າໄປເບິ່ງເນາະ. ຕອນແລກກໍນ້ຳຂຶ້ນຫຼາຍຢູ່ ຕອນນີ້ຮອດຕອນສວຍ ແລ້ວນ້ຳຈະເລີ່ມຄ່ອຍໆລົງ. ແຖວນີ້ນ້ຳຈະຫຼາຍພໍສົມຄວນ ແຖມກໍແດດຂຶ້ນອີກ ຊິດຳຄູນສອງໄດ້ເນາະ. ເອົາ ນ້ຳຈະຫຼາຍພໍສົມຄວນນະ ນ້ຳ ເບິ່ງຈາກຟຸດບາດນີ້ກະພໍຮູ້ເນາະ ຖ້ວມເລີຍ. ຕ້ອງຂໍອະໄພສຳລັບກ້ອງຜູ້ສື່ເດີ ເພາະວ່າໃຊ້ໂທລະສັບໃນການຖ່າຍ. ຟັງສຽງຄື້ນມື້ກີ້ທີ່ລົດຜ່ານໄປບໍ່? ໄດ້ຍິນຢູ່ແບບ ໂອ້ໂຫ ສຽງນີ້ຊວນຟິນຂະໜາດ. ເອົາອີກຮອບເນາະ. ອ້າວ ນ້ຳກໍຈະຖ້ວມຫຼາຍເນາະ ເຫັນວ່າ ໄດ້ຍິນວ່ານ້ຳນີ້ໄດ້ມາຈາກເຂື່ອນ ທີ່ເຂົາປ່ອຍເຂື່ອນນ້ຳງື່ມ ແລ້ວມັນຊອດສະພານທ່າງ່ອນ ລະເຮັດໃຫ້ນ້ຳໄຫຼມາແຖວນີ້ຫຼາຍ. ນ້ຳແຖວນີ້ກໍເຢັນຢູ່ ລົດສັນຈອນກະມີຫຼາຍຄັນຢູ່ນະ ລົດສັນຈອນ. ຢາກຈະບອກວ່າ ແຖວນີ້ນີ້ ຫຼາຍຄົນທີ່ອົບພະຍົບອອກໄປກະມີຫຼາຍຢູ່ ແລ້ວກະນັກທ່ອງທ່ຽວທີ່ມາທ່ຽວແຖວນີ້ກະຫຼາຍພໍສົມຄວນຄືກັນ. ຈັກຊິອະທິບາຍຈັ່ງໃດຕື່ມເນາະ ແບບວ່າ ມັນຈະມີສາມແຍກຂ້າງໜ້ານະ ເຮັດໃຫ້ເຮົາຮູ້ໄດ້ວ່າມັນເປັນຈັ່ງໃດເນາະ. ກະຂ້າພະເຈົ້າຈະຂໍລາສ່ຳນີ້ນະ. ກາຍໄປແຖວສະພານມັນ ນ້ຳຈະລົດ. ໂອເຄ ສຳລັບມື້ນີ້ກະໄດ້ຈົບໄປແລ້ວເນາະ. ຖ້າມັກຄລິບນີ້ ຫຼືວ່າຖືກໃຈກັບຄລິບນີ້ ຊ່ວຍກົດໄລ້ ກົດແຊ ກົດ Subscribe ເພື່ອຕິດຕາມ. ໂອເຄ ບາຍ.